ເອົາລະທຸກຄົນ ມື້ນີ້ກໍສະບາຍດີ ຂ້ອຍຊິພາທຸກຄົນມານັ່ງເຮືອຊົມວິວແມ່ນ້ຳເຈົ້າພະຍາເນາະ. ມື້ນີ້ເຮົາກໍໄດ້ຊື້ຕົ໋ວແບບເໝົາວັນເນາະ 150 ບາດ ເຊິ່ງເປັນເຮືອທ່ອງທ່ຽວແບບສອງຊັ້ນເນາະ ແຕ່ວ່າເຮົາໄດ້ລົງມານັ່ງຊັ້ນໜຶ່ງເນາະ ລາດຟ້າຄົນເຕັມ ຄົນຫຼາຍຄັກ. ແຕ່ກໍບໍ່ເປັນຫຍັງເນາະ ຊັ້ນໜຶ່ງແຕ່ມີແອເນາະ ເຢັນສະບາຍເລີຍ. ແຕ່ສຳລັບໃຜຢາກມາເນາະ ຂ້ອຍກໍຂໍແນະນຳໃຫ້ຊື້ຕົ໋ວແບບເໝົາວັນ 150 ບາດ ເພາະວ່າເຮົາຢາກໄປໃສກໍໄດ້ ເຮົາຢາກຂຶ້ນໄປຫຼິ້ນໄອຄອນສະຫຍາມ ຫຼືຊິໄປວັດອະລຸນ ຫຼືຊິໄປ ສຳລັບໃຜທີ່ຢາກໄປຕະຫຼາດສຳເພັງ ກໍສາມາດໄປລົງຢູ່ທ່າເຮືອລາຊະວົງໄດ້ເນາະ ຍ່າງໄປຕະຫຼາດສຳເພັງກໍບໍ່ໄກປານໃດ ຍ່າງໄປແປັບດຽວກໍຮອດລະ. ສຳລັບໃຜຢູ່ໃກ້ທີ່ຢາກມາກໍມາໄດ້ງ່າຍໆເນາະ ນັ່ງລົດໄຟຟ້າ BTS ມາລົງທີ່ສະພານຕາກສິນ ແລ້ວກໍເດີນລົງມາທີ່ທ່າເຮືອສາທອນ ແລ້ວກໍຍ່າງເຂົ້າໄປຊື້ຕົ໋ວນຳເຈົ້າໜ້າທີ່ເຂົາຢູ່ຕົງທີ່ເຄົາເຕີ. ຫຼັງຈາກເຮົາໄລ່ຕົ໋ວອີ່ຫຍັງເສັດສັບແລ້ວ ເຈົ້າໜ້າທີ່ກໍຊິບອກໃຫ້ເຮົາໄປນັ່ງຖ້າຢູ່ຂ້າງໃນເນາະ ເຊິ່ງຖ້າບໍ່ດົນເນາະ ປະມານ 20 ນາທີ. ພໍເຮືອໃກ້ຊິມາທຽບທ່າ ເຈົ້າໜ້າທີ່ກໍໄດ້ບອກເຮົາກຽມຕົວ. ເຈົ້າໜ້າທີ່ເພິ່ນກໍດີເດ້ ເພິ່ນກໍໄດ້ແນະນຳເຮົາທຸກຢ່າງກ່ອນຊິລົງເຮືອ. ສຳລັບໃຜທີ່ບໍ່ຮູ້ເນາະວ່າຊິຂຶ້ນທ່າໃດ ເພາະວ່າບໍ່ຕ້ອງຫ່ວງເນາະ ເພາະວ່າມັນຊິເປັນລະບົບດຽວກັບລົດໄຟຟ້າກັບລົດເມເລີຍເນາະ ຊິມີໂທລະໂຄ່ງບອກວ່າຮອດທ່າໃດທ່າໃດ ແລ້ວໃຜຊິລົງໃສກໍລົງໄດ້ເນາະ. ນີ້ກໍເປັນການນັ່ງເຮືອຄັ້ງແລກຂອງຂ້ອຍເນາະ ຂ້ອຍມາຢູ່ກຸງເທບ 6-7 ປີແລ້ວ ບໍ່ເຄີຍລົງມານັ່ງເຮືອຈັກເທື່ອ ບໍ່ຄ່ອຍໄດ້ອອກໄປໃສ. ນີ້ກໍມີໂອກາດດີເນາະ ໄດ້ອອກມານັ່ງເຮືອຊົມວິວ ໄດ້ອອກໄປເປີດໂລກອີກແບບໜຶ່ງເນາະ ແລະອາດຊິມີສອງ ສາມ ສີ່ ຫ້າ ກໍອາດເປັນໄດ້ເນາະ ເພາະວ່າຢູ່ຫ້ອງກໍບໍ່ຈັກຊິຢູ່ເນາະ ວັນຢຸດກໍໄດ້ ອາກາດກໍຮ້ອນໆ ຊ່ວງ ການທີ່ເຮົາອອກມາຂ້າງນອກຊິເຮັດໃຫ້ສະໝອງເຮົາປອດໂປ່ງເນາະ ບໍ່ຄຽດ ໄດ້ອອກມາເຫັນອີ່ຫຍັງຫຼາຍໆຢ່າງ ໄດ້ເຈີຜູ້ຄົນ ໄດ້ອອກມາເປີດຫູເປີດຕາ ໄດ້ເຫັນຫຼາຍໆສິ່ງຫຼາຍໆຢ່າງ ໄດ້ສຳຜັດກັບອາກາດທີ່ປອດໂປ່ງ. ສຳລັບໃຜບໍ່ເຄີຍອອກມາກໍຢາກໃຫ້ລອງມາເບິ່ງເນາະ ເມື່ອຍມາຈາກງານຈາກການ ແລ້ວກໍອອກມາພັກຜ່ອນແດ່ເນາະ ວັນຢຸດກໍໄດ້ ເມື່ອຍມາຈາກການຈາກງານກໍອອກມາສູດອາກາດຂ້າງນອກ. ບາງທີເຮົາອອກມາຈັ່ງຊີ້ກໍຊິອາດເຮັດໃຫ້ເຮົາລືມຄວາມຄຽດທີ່ເຮົາເຄີຍມີຢູ່ເນາະ. ແລະສຳລັບຄລິບນີ້ກໍຊິຂໍຈົບລົງພຽງເທົ່ານີ້. ສຳລັບໃຜທີ່ຄຽດຢູ່ກໍຢ່າລືມອອກມາທ່ຽວເດີ. ບາຍບາຍ.